ສາມັກຄີກັນໄວ້ ສົ່ງພະລັງຄວາມຫ່ວງໃຍ ຢ່າຖິ້ມກັນເດີ້ ພີ່ນ້ອງລາວ ໃຫ້ໂຮມກັນເຂົ້າ ບໍ່ວ່າເຈົ້າຈະຢູ່ໃສ ຢ່າຖິ້ມກັນເດີ້ ຢ່າລືມໄຫຼ ສາມັກຄີກັນໄວ້ ສົ່ງພະລັງຄວາມຫ່ວງໃຍ ໂອບກອດຫົວໃຈເປື້ອນຕົມ. ນີ້ແມ່ນລາຍການພິເສດ ສົ່ງນ້ຳໃຈໄປສູ່ອັດຕະປື ຫຼືວ່າແບ່ງນ້ຳໃຈໄປສູ່ແຂວງອັດຕະປືຂອງພວກເຮົານັ້ນເອງ. ທ່ານຜູ້ຊົມທີ່ເຄົາລົບ, ດັ່ງທີ່ຫຼາຍທ່ານໄດ້ຮູ້ຂ່າວໆແລ້ວວ່າ ວັນທີ 23 ເດືອນກໍລະກົດ ພວກເຮົາໄດ້ຮັບຂ່າວໆວ່າມີໄພພິບັດຢ່າງຮ້າຍແຮງເກີດຂຶ້ນຢູ່ທີ່ແຂວງອັດຕະປື ໂດຍສະເພາະກໍແມ່ນເມືອງສະໜາມໄຊ ແຂວງອັດຕະປື. ສະນັ້ນກໍແມ່ນວ່າທາງລາຍການຂອງພວກເຮົາກໍແມ່ນວ່າ ຢາກຈະໃຫ້ທ່ານໄດ້ຮູ້ວ່າ ປະຊາຊົນຊາວລາວຂອງພວກເຮົາທົ່ວທັງປະເທດນີ້ ພາກັນບີບແບ່ງນ້ຳໃຈໄປສູ່ແຂວງອັດຕະປືຫຼາຍຂະໜາດໃດ ແລະ ມີພາກສ່ວນໃດ. ສະນັ້ນກໍແມ່ນວ່າຫຼາຍທ່ານກໍຢາກຈະມາບໍລິຈາກ ມາຢາກສົມທົບ ຢາກຈະສົ່ງນ້ຳໃຈໄປແຂວງອັດຕະປື ໄປເມືອງສະໜາມໄຊຂອງພວກເຮົາຢູ່ ແຕ່ບໍ່ມີໂອກາດວ່າຈະໄປບໍລິຈາກຢູ່ໃສ ໄປສົມທົບຢູ່ໃສ. ສະນັ້ນກໍແມ່ນວ່າພວກເຮົາກໍມາຫາອີກໜ່ວຍງານໜຶ່ງ ຊຶ່ງກໍເປັນໜ່ວຍງານທີ່ເພິ່ນຕັ້ງຈຸດເອົາໄວ້ເພື່ອຈະຮັບບໍລິຈາກ ທ້ອນໂຮມຈາກສິ່ງນ້ອຍໆຈາກບັນດາທ່ານ ນ້ຳໃຈຈາກບັນດາທ່ານນ້ອຍໆ ເພື່ອຈະໄດ້ສົ່ງຕໍ່ໄປທີ່ເມືອງສະໜາມໄຊ ແຂວງອັດຕະປື. ສະນັ້ນກໍແມ່ນວ່າໃນຂະນະນີ້ພວກເຮົາກໍມາຢູ່ທີ່ກັບໜ່ວຍກູ້ໄພ 1624 ກໍຄືໜ່ວຍກູ້ໄພຂອງນະຄອນຫຼວງວຽງຈັນຂອງພວກເຮົາ. ສະບາຍດີ. ເຈົ້າ ສະບາຍດີ. ແນະນຳຕົວໜ້ອຍໜຶ່ງເນາະ. ສະບາຍດີ ຊື່ ວົງຈັນ ບົວແພງ ຫຼືວ່າຊື່ຕິມ ຢູ່ໃນໜ່ວຍອາສາກູ້ໄພ 1624 ນະຄອນຫຼວງເນາະ. ເຈົ້າ ຂໍຖາມແດ່ວ່າໜ່ວຍງານຂອງພວກເຮົານີ້ແມ່ນຈຸດພິເສດຮັບໃຊ້ຈັ່ງໃດກັນແດ່ນີ້? ຕົວນີ້ເລີ່ມຕັ້ງແຕ່ເຮົາໄດ້ຮັບຂ່າວມາວ່າພີ່ນ້ອງເຮົາທາງພາກໃຕ້ເນາະ ກໍຄືຢູ່ອັດຕະປື ແລ້ວກໍຄືຢູ່ເມືອງສະໜາມໄຊ ແມ່ນແລ້ວ ໄດ້ຮັບອຸທົກກະໄພໃນຄັ້ງນີ້ ທາງໜ່ວຍງານເຮົາກໍແມ່ນວ່າຮີບຮ້ອນພາກັນທ້ອນໂຮມບັນດານ້ຳໃຈຈາກພໍ່ແມ່ປະຊາຊົນທີ່ວ່າ ເຈົ້າ ເຂົາເຈົ້າຢາກເອົາລົງໄປໃຕ້ ແຕ່ວ່າເຂົາບໍ່ຮູ້ວ່າຊິເອົາໄປລົງແນວໃດ ເຮົາກໍເລີຍ ທາງໜ່ວຍງານພວກເຮົາ 1624 ກໍເລີຍເປັນສ່ວນກາງ ທີ່ວ່າຮັບບໍລິຈາກຈາກພີ່ນ້ອງພໍ່ແມ່ປະຊາຊົນ ເພື່ອສົ່ງລົງໄປໃຫ້ບັນດາພີ່ນ້ອງທີ່ປະສົບອຸທົກກະໄພຢູ່ທາງພາກໃຕ້. ເຈົ້າ ເນາະ ເຈົ້າ ແລ້ວກໍໜ່ວຍງານຂອງພວກເຮົາເລີ່ມຕັ້ງແຕ່ມື້ໃດທີ່ມີການກະກຽມກັນຮັບບໍລິຈາກຈາກປະຊາຊົນຂອງພວກເຮົານີ້? ພວກເຮົາເລີ່ມຮັບບໍລິຈາກຕັ້ງແຕ່ມື້ວັນທີ 3 ມື້ວັນທີ 3 ພວກເຮົາກໍເລີ່ມຮັບບໍລິຈາກເອົາຕົວທີ່ວ່າທີ່ມີກ່ອນສົ່ງລົງໄປ ແລ້ວທີນີ້ເຮົາກໍເລີຍມາເລີ່ມຕັ້ງຈຸດຮັບບໍລິຈາກເພີ່ມຄືມື້ວັນທີ 24 ພວກເຮົາວັນທີ 24 ພວກເຮົາຮັບບໍລິຈາກເປັນສາມຈຸດ ເພາະວ່າຈຸດທີໜຶ່ງກໍຄືຢູ່ແຖວຕະຫຼາດສີໄຄ ເຈົ້າ ຈຸດທີສອງກໍຄືຢູ່ສີໂຄດ ເຈົ້າ ແລ້ວກໍຈຸດທີສາມກໍຄືຢູ່ອະນຸສາວະລີ ເຈົ້າ. ບັດນີ້ເປັນຫຍັງເຮົາຈຶ່ງເຮັດຫຼາຍຈຸດ? ຍ້ອນວ່າຄວາມຮີບຮ້ອນຂອງປະຊາຊົນຜູ້ທີ່ວ່າຖືກອຸທົກກະໄພຫັ້ນນະ ເຂົາເຈົ້າຕ້ອງການຫຼາຍ ພວກເຮົາກໍຈຳເປັນຕ້ອງໄດ້ເຮັດຫຼາຍຈຸດ ເພື່ອໃຫ້ສະດວກແກ່ພີ່ນ້ອງປະຊາຊົນ ຜູ້ໃດຢາກບໍລິຈາກ ຢູ່ໃກ້ບ່ອນໃດແມ່ນໄປບ່ອນນັ້ນ. ພວກເຮົາກໍພະຍາຍາມເຮັດສຸດຂີດໃຫ້ມັນສະດວກຕໍ່ພໍ່ແມ່ປະຊາຊົນ ເພາະວ່ານ້ຳໃຈຂອງພໍ່ແມ່ປະຊາຊົນທີ່ຢາກບໍລິຈາກກໍມີຫຼາຍ. ບາງຄົນແບບມີໜ້ອຍກໍເອົາມາໜ້ອຍ ບາງຄົນມີເງິນ 5000 ກີບ ເຂົາເຈົ້າກໍມາບໍລິຈາກ. ອັນນີ້ຄືແບບວ່າເຮົາກໍຕ້ອງຂໍຂອບໃຈນຳນ້ຳໃຈສ່ວນນີ້ແຫຼະ ຊຶ້ງຫຼາຍນ້ຳໃຈສ່ວນນີ້ນະ. ແລ້ວກໍຂໍຖາມທ່ານແດ່ວ່າ ມາຮອດປັດຈຸບັນນີ້ ໜ່ວຍງານຂອງພວກເຮົານີ້ໄດ້ຮັບບໍລິຈາກເປັນເງິນນີ້ແມ່ນມີຫຼາຍຂະໜາດໃດ? ແລ້ວກໍບໍ່ເວົ້າແລ້ວເນາະວ່າ ເຄື່ອງຂອງອາຫານແຫ້ງ ເຄື່ອງໃຊ້ຕ່າງໆ ມາແບບເຮົາກໍນັບຈຳນວນບໍ່ໄດ້ ແຕ່ກໍຍອດເງິນທີ່ເພິ່ນມາບໍລິຈາກນີ້ປະມານເທົ່າໃດກັນແລ້ວ? ຕອນນີ້ຍອດເງິນທີ່ວ່າສະເພາະເພິ່ນມາບໍລິຈາກຢູ່ທາງສູນເຮົາບ່ອນນີ້ເນາະ ເຈົ້າ ສະເພາະຢູ່ສູນບ່ອນນີ້ກໍໄດ້ປະມານ 30 ລ້ານປະມານນີ້. ແຕ່ວ່າເລື່ອງເຄື່ອງຂອງຢ່າງອື່ນແມ່ນເຮົາປະເມີນເປັນມູນຄ່າບໍ່ໄດ້ ຖືວ່າຫຼາຍ. ແມ່ນແລ້ວ ຖືວ່າຫຼາຍ ເຄື່ອງຂອງສ່ວນນີ້ຫຼາຍ ຫຼາຍແບບຫຼາຍຕື້ນຕັນ ແບບບໍ່ເຄີຍເຫັນມາກ່ອນແຫຼະ ວ່າປະຊາຊົນລາວຊິແບບມີນ້ຳໃຈສາມັກຄີຂະໜາດນີ້ ແບບບໍ່ເຄີຍເຫັນມາກ່ອນວ່າຊັ້ນໄປ. ກໍຖືວ່າເຮົາກໍດີໃຈຫຼາຍທີ່ວ່າເຫັນແບບຊີ້ ຍາມຕົກທຸກໄດ້ຍາກ ພີ່ນ້ອງເຮົາກໍບໍ່ເຄີຍຖິ້ມກັນ. ເຈົ້າ ບັດນີ້ພີ່ນ້ອງຢູ່ຕ່າງປະເທດກໍຍັງມີຫຼາຍຄົນທີ່ວ່າຝາກເງິນມາ ເປັນຕົ້ນແມ່ນ ພໍດີມີນ້ອງສາວຢູ່ແຖວຮອລແລນ ເຂົາເຈົ້າຮູ້ຂ່າວປຶບ ເຂົາເຈົ້າກໍຝາກເງິນມາ ກໍມີສາມສີ່ຄົນ ເຂົາເຈົ້າກໍຝາກເງິນມາ. ແລ້ວບັດນີ້ ນອກນັ້ນກໍມີພີ່ນ້ອງທີ່ວ່າຢູ່ໄທເນາະ ຢູ່ໄທທີ່ວ່າມາຜ່ານບໍລິຈາກຢູ່ທາງໜ່ວຍງານເຮົານີ້ກໍຫຼາຍ ເປັນຕົ້ນແມ່ນພີ່ນ້ອງທາງແຖວໂຄລາດ ເພິ່ນກໍ ບໍລິຈາກເຂົ້າມາເປັນຜ້າເຊັດໂຕ ເປັນເກີບ ເປັນຫຍັງ ຈຳນວນຫຼວງຫຼາຍ. ຕອນນີ້ທາງພວກເຮົາກໍຢາກຂໍເຊີນຊວນພີ່ນ້ອງຄົນລາວ ບໍ່ວ່າພາຍໃນ ແລະ ກໍຕ່າງປະເທດ ແບ່ງນ້ຳໃຈໄປສູ່ ໜຶ່ງ ໄປສູ່ອັດຕະປື, ສອງ ພວກເຮົາຊິແບ່ງນ້ຳໃຈໄປບ່ອນໃດທີ່ວ່າຍັງປະສົບຢູ່ຕອນນີ້ ກຳລັງຖືກປະສົບວ່າຊັ້ນເຖາະໄປ, ຕົວຢ່າງວ່າແຂວງຄຳມ່ວນ ເປັນຕົ້ນແມ່ນເມືອງຍົມມະລາດ, ເມືອງມະຫາໄຊ ແລ້ວກໍຢູ່ທາງແຂວງອຸດົມໄຊ. ຕອນນີ້ເພິ່ນກໍແບບຂາດແຄນເລື່ອງອາຫານການກິນ. ຄັນຖ້າວ່າພີ່ນ້ອງຜູ້ໃດທີ່ວ່າມີຄວາມສະດວກ ຢາກມາບໍລິຈາກຢູ່ນຳພວກເຮົາ ຢູ່ຈຸດໜຶ່ງ ເຂດເມືອງສີໂຄດ ຢູ່ຕໍ່ໜ້າໂຮງຮຽນອຸດົມເນາະ, ກໍຂໍເຊີນໄດ້ບໍລິຈາກເປັນອາຫານ, ນ້ຳດື່ມ ແລ້ວກໍເປັນຢາຮັກສາໂລກ. ແປວ່າເຊີນບໍລິຈາກໄດ້ ຫຼັ່ງໄຫຼເຂົ້າມາໂລດຕອນນີ້. ແລ້ວກໍຄັນຖ້າມີປັດໄຈເປັນຄ່ານ້ຳມັນໃຫ້ພວກເຮົາຂົນສົ່ງໄປໄດ້ ຫຼືວ່າໃຜມີລົດທີ່ວ່າຊິຂົນເຄື່ອງ ພວກເຮົາກໍຍິນດີ ຍິນດີທີ່ວ່າຮັບຄວາມຊ່ວຍເຫຼືອເນາະ. ຄັນຖ້າວ່າມີໃຜຍື່ນມືເຂົ້າມາແບບນີ້ ເຮົາກໍແຮ່ງດີໃຈ. ທ່ານຜູ້ຊົມທີ່ເຄົາລົບ, ດັ່ງທີ່ພວກເຮົາສົນທະນາເມື່ອກີ້ນີ້ເນາະ, ກໍເຫັນແລ້ວວ່າ ອັນນີ້ກໍແມ່ນໜ່ວຍກູ້ໄພຂອງນະຄອນຫຼວງວຽງຈັນຂອງພວກເຮົາ 1624. ຄວາມຍາກງ່າຍ, ຄວາມສະດວກ, ຄວາມສະບາຍ ບອກວ່າມັນຈະບໍ່ມີແລ້ວ. ມີຕັ້ງແຕ່ຄວາມສະບາຍໃນຈິດໃຈຂອງຜູ້ທີ່ມາເປັນອາສາຢູ່ນີ້, ເພາະວ່າເຮັດແລ້ວບໍ່ມີຄ່າຕອບແທນ, ເຮັດແລ້ວໄດ້ຕັ້ງແຕ່ກຳລັງໃຈ, ເຮັດແລ້ວໄດ້ແຕ່ຄວາມສຸກ. ດັ່ງທີ່ໜ່ວຍກູ້ໄພເພິ່ນໄດ້ອະທິບາຍສູ່ເຮົາຟັງວ່າ ຄວາມຍາກງ່າຍນີ້ບອກໄດ້ເລີຍວ່າຍາກງ່າຍໄປຕະຫຼອດ, ບໍ່ມີອັນໃດທີ່ວ່າຈະງ່າຍ, ມີແຕ່ຄວາມຍາກ. ແຕ່ວ່າງ່າຍຢູ່ບ່ອນໃດ? ງ່າຍຢູ່ຈິດໃຈຂອງເຮົາ, ສະອາດຢູ່ບ່ອນຈິດໃຈຂອງພວກເຮົາ. ສະນັ້ນ ຖ້າວ່າໃຜທີ່ຕ້ອງການຢາກເປັນອາສາ ກໍຍິນດີເຂົ້າມາເນາະ, ມາສະເໜີຕົວກັບເພິ່ນ ຫຼືວ່າຈະມາເປັນອາສາຢູ່ໃນໜ່ວຍກູ້ໄພ 1624 ຂອງພວກເຮົາກໍໄດ້, ເພາະວ່າຕອນນີ້ກຳລັງຕ້ອງການໜ່ວຍອາສາຫຼາຍທີ່ສຸດເລີຍ ແລະ ນ້ຳຈິດນ້ຳໃຈຂອງທຸກໆທ່ານທີ່ມາບິແບ່ງກັບໜ່ວຍງານ 1624 ຂອງພວກເຮົານີ້ ຈະໄດ້ໄປສູ່ພີ່ນ້ອງຂອງພວກເຮົາຢູ່ທີ່ເມືອງສະໜາມໄຊ ແຂວງອັດຕະປືຢ່າງແນ່ນອນ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ ເວລາໃນລາຍການພິເສດຂອງພວກເຮົາ ແບ່ງນ້ຳໃຈສູ່ອັດຕະປືຂອງພວກເຮົາໝົດລົງແລ້ວ. ກໍຢ່າລືມເນາະ, ຮຽກຮ້ອງທຸກໆທ່ານຈົ່ງເປັນກຳລັງໃຈ ແລະ ກໍສົ່ງກຳລັງໃຈໄປຫາພີ່ນ້ອງຂອງພວກເຮົາຢູ່ເມືອງສະໜາມໄຊ ແຂວງອັດຕະປື ເພື່ອໃຫ້ເຂົາເຈົ້າພົ້ນທຸກພົ້ນໂສກ ແລະ ຂໍໃຫ້ມີຊີວິດປົກກະຕິ ແລະ ກໍໃຊ້ຊີວິດຢ່າງມີຄວາມສຸກ ຮ່ວມກັບພີ່ນ້ອງຊາວລາວຂອງພວກເຮົາໃນອະນາຄົດອີກຂ້າງໜ້າ. ມາຮອດນີ້ເວລາໃນລາຍການໝົດແລ້ວ, ພວກເຮົາສອງຄົນຕ້ອງຂໍລາໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ. ສະບາຍດີ. ຖິ້ມກັນເດີ ພີ່ນ້ອງລາວ ໃຫ້ໂຮມກັນເຂົ້າ ບໍ່ວ່າເຈົ້າຈະຢູ່ໃສ ຢ່າຖິ້ມກັນເດີ ຢ່າລືມໄຫຼ ສາມັກຄີກັນໄວ້ ສົ່ງພະລັງຄວາມຫ່ວງໃຍ ໂອບກອດຫົວໃຈເປື້ອນຕົມ.